ບ່າວລີກຳລັງເດີນທາງມາເນາະ ມາຮອດທີ່ໃໝ່ນ້ອງນ້ອຍນີ້ແຫຼະພີ່ນ້ອງ ກຳລັງຊິມາເບິ່ງມາຢາມນ້ອງເພິ່ນກ່ອນ ບໍ່ຮູ້ວ່າເປັນແນວໃດ ຕັ້ງແຕ່ບ່າວລີມາຖ່າຍປູ້ນລ່າສຸດ ຕັ້ງແຕ່ຊິເປັນ 10 ມື້ແລ້ວບໍ່ຈັກເນາະ ແລ້ວກະໄດ້ມີນ້ອງເພິ່ນພາໄປ ທັງນ້ອງໄຊ ນ້ອງພັດໄຊນີ້ແຫຼະ ພາເພິ່ນໄປຕວດໄປອີ່ຫຍັງເບິ່ງ ອຶກກະທຶກນຶກນອງ ແລ້ວກະວ່ານ້ອງເພິ່ນບໍ່ໄດ້ມີຫຍັງວ່າຊັ້ນ ແລ້ວກະບ່າວລີມີໂອກາດມື້ນີ້ວ່າງເນາະ ກໍເລີຍຊິມາເບິ່ງຢ້ຽມຢາມຖາມຂ່າວນ້ອງເພິ່ນກ່ອນ ວ່າໄປຮອດໃສຈັ່ງໃດແລ້ວ ເລື່ອງລາວຂອງນ້ອງນ້ອຍເຮົາ ບໍ່ວ່າຊິເປັນເລື່ອງການຮັກສາໂລກ ການຊ່ວຍເຫຼືອເລື່ອງເຮືອນເລື່ອງຊານ ເລື່ອງພາຫະນະແດ່ ເລື່ອງລົດຈັກ ມໍເຕີໄຊ ເພິ່ນຈັກເປັນແນວໃດຈັ່ງໃດ ເພາະວ່ານ້ອງເພິ່ນເອງນີ້ກະເປັນຄົນໜຶ່ງທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈ ແລ້ວກະຕິດຕາມຢູ່ ແລ້ວກະການຊ່ວຍເຫຼືອກໍຍັງບໍ່ທົ່ວເຖິງເນາະພີ່ນ້ອງເນາະ ຍັງບໍ່ທັນເສັດສົມບູນຄືເຄສອື່ນໆທີ່ເຮົາເຄີຍຊ່ອຍມາຫັ້ນນະ. ໄປລົງໄປເບິ່ງກ່ອນ ເຫັນແຕ່ທ້າວພັດໄຊກັບນ້ອງເບວບໍ ແລ້ວກໍພໍ່ນ້ອງນ້ອຍ ສາມຄົນ ນ້ອງນ້ອຍບໍ່ຢູ່ບໍ່ໄດ້ເນາະ. ປາດໂທ້ ແດດແທ້ແດດວ່າ ພີ່ນ້ອງເອີຍ ໃສ ໄປທາງໃດເບິດລະ? ສະບາຍດີເດີ ສະບາຍດີ ສະບາຍດີ. ເຫັນກັນດົນເຕີບເນາະ. ຮະ? ໃສ ບໍ່ທັນຮອດ 10 ມື້ຊ້ຳ. ທິດໄດ້ຮອດຈັກທິດ? ທິດປາຍແລ້ວ. ລົງມາແຕ່ດົນລະບໍ່? ມາມື້ວັນທີ ວັນຫຍັງວະ? ມາວັນອາທິດ ກາງຄືນວັນອາທິດ. ແມ່ນ ກາງຄືນວັນອາທິດ. ສອງສາມມື້ແລ້ວເນາະ. ມື້ນີ້ວັນຫຍັງຊະມື້ນີ້? ພຸດແລ້ວໄດ໋. ວັນພຸດ ໂດຍ ສອງມື້ສາມມື້ແລ້ວ. ໄປທາງໃດນາງນ້ອຍເພິ່ນ? ຄືວ່າແລ່ນໄປພຸ້ນ. ໄປຕິດຈັກກະຈັ່ນບໍ່? ໄດ້ເຂົ້າຫ້ອງນ້ຳ. ໂອ້ ຢ້ານຢູ່ຍາມນີ້ເນາະ ແຕ່ເພິ່ນໄປຫາວາງກໍບໍ່ ສົ່ງຫາ ຄືວ່າເຮົາມາຂາຍຈັກກະຈັ່ນຫວາ ເພິ່ນວ່າເບິດແລ້ວບໍ່? ເບິດແລ້ວ ເບິດແລ້ວ. ບໍ່ທັນ ບໍ່ທັນຊ້ຳ. ເປັນຈັ່ງທັນແຕ່ດອກກະຈຽວ. ເຮົາມາຂາຍຈັກກະຈັ່ນກັບຂາຍຂຽດເພິ່ນວ່າ ສົ່ງຫາເພິ່ນຫວ່າງເຊົ້ານີ້ພີ່ນ້ອງເອີຍ. ໂດຍ ຫາກະເບິດຫວ່າງ 11 ໂມງປາຍ. ໂອເຄແລ້ວຊັ້ນນະເນາະ. ອັນພາອັນນັ້ນເພິ່ນຮຽບຮ້ອຍແລ້ວບໍ່? ໄປກວດຮຽບຮ້ອຍແລ້ວຕິ? ແມ່ນ ໄປກວດແລ້ວ ອ້າຍກະພາເພິ່ນໄປໂຮງໝໍ 109 ກັບໂຮງໝໍລາວຫວຽດຫັ້ນແຫຼະ. ສອງໂຮງໝໍເລີຍ? ແມ່ນ ສອງໂຮງໝໍ. ເພາະວ່າທີແລກຫາໄປໂຮງໝໍ 109 ເພິ່ນກະເອັກຊະເຣຊື່ຫັ້ນນະ ເອັກຊະເຣຄືວ່າຫຍັງເພິ່ນ ເອັກໂກ ເອັກໂກຫັ້ນເນາະ. ໂດຍ ກະບໍ່ມີຫຍັງເພິ່ນວ່າ. ແຕ່ບັດນີ້ທາງນ້ອງນ້ອຍເພິ່ນກະຍັງຄາໃຈຢູ່ວ່າ ເພາະວ່າໄປກວດກັນ ຕອນເພິ່ນໄປກວດເອງນະ ເພິ່ນວ່າມີເດ້ ມັນເປັນກ້ອນເບົາຢູ່. ແຕ່ວ່າໄປໂຮງໝໍຢູ່ 109 ເພິ່ນບໍ່ມີຫຍັງ? ບໍ່ມີຫຍັງ. ແຕ່ເພິ່ນວ່າຍັງຄາໃຈວ່າ ກໍເລີຍວ່າພາໄປໂຮງໝໍລາວຫວຽດອີກ ໄປໂຮງໝໍລາວຫວຽດກະ ເພິ່ນກໍເວົ້າແບບດຽວກັນວ່າບໍ່ມີຫຍັງ. ບໍ່ມີຫຍັງຄືກັນ. ໂດຍ. ເອົ້າ ແຕ່ວ່າຄືວ່າໄດ້ຍິນມື້ວານນີ້ວ່າ ຂໍໂທດນຳ ເປັນອັນເລືອດອີກແລ້ວຫວາ? ແນ່ ກໍ ມິດເດືອນຊ້ຳໄດ້ນະ ເນາະ. ໂດຍ ເອົາ ຫາກະເຊົາ ອັນນ້ອງເພິ່ນເຊົາເປັນເລືອດນີ້ ປະມານຫວ່າງວັນທີ 20 ນີ້ນະ ຫວ່າງວັນທີ 20 ຫວ່າງເພິ່ນຊ່ວງກິນຢາຫັ້ນນະ. ໂດຍ ໂດຍ. ເພິ່ນບອກມື້ວານນີ້ວ່າມາອີກແລ້ວອ້າຍວ່າ. ຮະ. ກໍຈັກຊິວ່າ ຈັກຊິ ຄືວ່າມັນຮອດຄົບເດືອນມັນບໍ ເພິ່ນແນວໃດ. ຊິຄົບໄວແທ້ເນາະ. ນັ້ນແຫຼະ ກໍຈັ່ງວ່າ ນີ້ແຕ່ວ່າ ດຽວລາວມາຈັກໜ່ອຍກ່ອນ ຊິຖາມລາວອີກ ໂດຍ ວ່າເປັນແນວໃດ. ກໍຈະວ່າເຊົາອີກຫຼືບໍ່ຈັກມື້ນີ້ ອາດຈະເປັນສອງມື້ ມັນເຊົາອີກ ມັນບໍ່ປົກກະຕິແຫຼະເນາະ ແບບນີ້ເນາະ. ໂດຍ. ຕ້ອງຖາມຜູ້ຍິງນຳກັນຫັ້ນແຫຼະ ຈັ່ງຊິຈັກ. ແມ່ນ. ແຕ່ຖ້າເຮົາຜູ້ຊາຍຟັງນີ້ກໍວ່າມັນບໍ່ປົກກະຕິປານໃດແຫຼະແບບນີ້. ໂດຍ. ແຕ່ວ່າເພິ່ນເຈັບບໍ່ລະ? ເພິ່ນມີອາການເຈັບຢູ່ບໍ່ຊ່ວງນີ້? ບໍ່ໄດ້ເຈັບວ່າ. ບໍ່ເຈັບບໍ່? ຊື່ໆ. ເພິ່ນວ່າວານນີ້ໄດ້ຈັກແລ້ວມື້ນີ້ ຍັງບໍ່ໄດ້ຖາມມື້ນີ້ ເພາະວ່າມື້ວານນີ້ເຫັນດີດດອງໆ ອັນມື້ຊືນ ດີດດອງໆ ເພິ່ນນອນຢູ່ນາ. ແລ້ວຕື່ນເຊົ້າມາແລ້ວໄປຫຍັງ? ກໍວ່າໄປຕິດຈັກກະຈັ່ນແດ່ ແລ້ວກະໄປອັນຫາແຍ່ໄຂ່ມົດແດງ ຫາດອກກະຈຽວ ຫັ້ນເດ້. ຕິແຕ່ວ່າເຊົ້າຈັກວ່າ ຕິດຳໆ ໄປຫາກິວຫາກິນເພິ່ນນະ. ຢ້ານມັນຊິກັບມາເປັນນຳຕົວນັ້ນອີກແລ້ວເນາະ. ໂດຍ ຍ່າງເດ້ ຍ່າງຫຼາຍ. ໂອ້ຍເນາະ. ໄປ 11 12 ໂມງມາກິນເຂົ້າ. ບັດຍ່າງມາຄາຍຄຽດບໍ່ຕູ້ ມື້ນີ້ຍ່າງມາແຕ່ນາພຸ້ນບໍ່? ຍ່າງຄືຂີ່ລົດໄຖມານຳຊຸເຈົ້າຊະມື້ນີ້. ບໍ່ ຍ່າງ. ຫັ້ນເດ້ ຂີ່ລົດໄຖນຳຜູ້ອື່ນ. ອໍ ຍ່າງມັນໄປກິນເຂົ້າ ຍ່າງແຕ່ບ້ານຫານາໃຫ້ເນາະ. ກິນເຂົ້າ. ຄືຄົນເມືອງແທ້ ກຳລັງຊຶ້ງຢູ່. ເຈົ້າກໍຍັງບໍ່ສຸດປານໃດ. ໂອ້ຍ ນຶກພາບເຫັນເລີຍ. ເຮົາເຫັນຊື່ໆຢູ່ນີ້ເນາະ. ອໍ ກໍເຄີຍເປັນ ຄືຊິແລ້ວກໍບໍ່ແລ້ວແມ່ນບໍ່? ໂດຍ ຢ້ານໄດ້ຍິນສຽງປາກອັນເອລີກ່ອນ ບໍ່ຈັກກໍຢ້ານພ້າວແດ່ນະ. ວ່າດອກ ອັນໃດກໍໄດ້. ສຸດຢູ່ບໍ່? ສຸດ ແມ່ນຫຍັງລະຄືສຸດ? ອໍ ໃຊ້ຈັກກະຈັ່ນນະ. ຈັກກະຈັ່ນຂາຍແລ້ວແຫຼະ. ຂາຍແລ້ວ. ໂດຍ. ເອົາໄປແລ້ວ ວ່າໄປຕິດກິນນີ້ ບໍ່ແມ່ນບໍ່ໄປຕິດໃໝ່ບໍ່? ບໍ່. ໄປເຂົ້າຫ້ອງນ້ຳບໍ່? ເຈົ້າໄປຕິດ ບໍ່ ໄປນັ່ງຕາກແດດເນາະ. ບ່າ ນັ່ງ ເວົ້າຂໍໂທດ ນັ່ງຂັບຖ່າຍຍາກໆນີ້ ໂອ້ຍ ພີ່ນ້ອງເອີຍ ຊ່ຳຊິອອກເຫື່ອ. ເອົາອີ່ຫຼີ. ພີ່ໆ ມານັ່ງ ມານັ່ງພີ້ ຊິຖາມນີ້ ໂອເຄຢູ່ບໍ່? ທຳໃຈກ່ອນກໍໄດ້. ເບິດແລ້ວບໍ່ ຂຽດຂາດກະ? ເບິດແລ້ວ ຂາຍເບິດແລ້ວ. ຂາຍຢູ່ດອກ ຂາຍດີເລີຍ. ເອົາ ທຳໃຈກ່ອນ. ນ້ຳກິນເຈົ້າບໍ່ຕູ້ນີ້? ຄືຂຸ້ນແທ້ເນາະ ນ້ຳມັນ. ເຮົາວ່າ ນ້ຳຕັກເອົາໄປສ້າງ. ຊື່ ຫຼາຍຄົນເບິດບ້ານໄປສຸມຕັກ. ຂຸ້ນຕິນີ້. ເຂົາພາກັນຊື້ເອົານ້ຳກິນຫັ້ນ ມີແຕ່ ມັນກໍບໍ່ໄດ້ແພງປານໃດຕິ ບໍ່ ແມ່ນ ເພາະວ່າເຮົາມີຕຸກ ກະຕຸກໃຫຍ່ນີ້ກະ ແປດ ຕຸກ ຊຸມມາຊື້ໃຫ້ເກືອບສີ່ຫ້າຕຸກຢູ່ນະ. ຕຸກເທົ່າໃດດຽວນີ້ ບໍ່ໄດ້ຊື້. ເພາະເຮົາຊື້ຢູ່ພີ້ຫາ ຕອນເຮົາຊື້ໃຫ້ນ້ອງນ້ອຍຕອນນັ້ນແສນປາຍພຸ້ນໃດ. ບໍ່ ຄວາມໝາຍວ່າເຮົາເຕີມຫັ້ນນະ ເຕີມຕຸກໜຶ່ງຫັ້ນນະ. ໂດຍໆ 15,000 ແຫຼະ. ອໍ ແພງເຕີບຢູ່ເດ້ເນາະ. ຢູ່ບ້ານເຮົາກໍຍັງ 10 ຄືກັນ. 10,000 ກັນບາດ ກີ້ຕຸກ 5,000 ນຳຕະກີ້. ໂດຍ ໄປເອົາຢູ່ໂຮງງານແຫຼະ 3,000. ແມ່ນ ແພງອີ່ຫຼີ. ທັງນ້ຳທັງກະຕຸກນະແສນປາຍຢູ່ພີ້ເນາະ. ຖືວ່າແພງເຕີບ. ແພງ. ຢູ່ບ້ານເຮົາຍັງວ່າຮ້ອຍດຽວໜຶ່ງເດ້ ທັງນ້ຳທັງກະຕຸກນະ ກະຊິໄໝ 80,000 60,000. ພີ້ ມາ ມານັ່ງ. ເປັນຈັ່ງໃດ ມັນຍັງນັ່ງ ມັນຍັງຄາຕູດຢູ່ບໍ່? ໂຢ ໃຫ້ນັ່ງກໍບໍ່ນັ່ງຈັກເທື່ອ. ຮ້ອນແຫຼະ ກໍເບິ່ງໂຕໃສ່ເສື້ອນີ້ກວ່າເຮີ້ຍເນາະ. ບໍ່ກໍໄດ້ແຫຼະນັ່ງ. ດຽວຕານັ່ງໂລດ. ຈັກຊິໄປນັ່ງຢູ່ໃສບາດນີ້. ເຮັດໄດ້ຄືນັ່ງພີ້ ນັ່ງ ມານັ່ງພີ້ກໍໄດ້. ບໍ່ ນີ້ກໍໄດ້ນະ ສະບາຍໆ ເປັນຫຍັງ ບໍ່ໄດ້ມີຫຍັງດອກ ຊິຖາມຂ່າວຊື່ໆ ວ່າເປັນແນວໃດ. ແຈ້ງບໍ່? ລອງເບິ່ງ ລອງເບິ່ງ. ນ້ອງນ້ອຍມັນຈັ່ງນັ່ງສະບາຍເດ້. ມັນຈໍ້ຊ່ຳເນາະ. ໄດ້ຢູ່ບໍ່? ມານັ່ງພີ້ກໍໄດ້ຊະ. ເຈົ້ານັ່ງນີ້ ເຈົ້ານັ່ງນີ້ ທາງພີ້ ອ້າຍຊິນັ່ງພີ້. ບໍ່ຮັກບໍ່? ບໍ່ວ່າດອກ ເວົ້ານີ້ກໍໄດ້ເນາະ. ເວົ້າຊະບໍ່ກ້ານັ່ງເລີຍ. ເຈົ້າວ່າຝາກທີຫຼັງ. ໂຕພາຜູ້ບ່າວມາມື້ຄືນນີ້ເດ້ຊະ ບໍ່ຮັກບໍ່? ບໍ່. ໂອ້ ຮຽບຮ້ອຍບໍ່? ຫັ້ນເດ້ ອ້າຍເຫັນຢູ່ ອ້າຍເລືອດໄປເຫັນຢູ່. ໂດຍ. ໂອ້ຍ ເຮັດໂພດເຈົ້າກະ. ເປັນແນວໃດທ້ອງໄສ້? ຊິຕອບວ່າຈັ່ງໃດ? ກໍຕອບແນວແບບເຈົ້າເປັນຢູ່ນີ້ແຫຼະ ເຈົ້າເປັນແນວໃດ? ຈິງຫັ້ນແຫຼ້ວ. ເຈົ້າເປັນແນວໃດຊັ້ນລະ? ຕອນນີ້ ກະສົ່ງຖາມຂ່າວຢູ່ ບ່າວລີ ຕອນຢູ່ເຊໂປນກໍເປັນແນວໃດລະ? ເພິ່ນກໍວ່າເຮົາບໍ່ໄດ້ເຈັບ ເຮົາເຊົາແລ້ວວ່າຊັ້ນ. ມັນເຊົາແທ້ບໍ່? ຕອນນີ້ຍັງເປັນເລືອດຢູ່ຕອນນີ້. ຮະ? ຫຼັງຈາກທີ່ເຮົາກິນຮາກໄມ້ຕອນນະ ປະມານທິດກວ່າໆນີ້ແຫຼະ ແລ້ວກໍເຊົາ ແລ້ວຫາກໍມາເປັນຫວ່າງສອງສາມມື້ນີ້ນະ ຫວ່າງເຮົາ ນັ້ນ. ບໍ່ເຈັບບໍ່ຫຍັງ? ເຈັບຢູ່ ແຕ່ວ່າເຈັບບໍ່ແຮງ. ເຈັບບໍ່ຕອນນີ້ກະ? ນີ້ຕອນນີ້ ເຈັບຢູ່ ແຕ່ວ່າເຈັບບໍ່ແຮງ ເຈັບພໍດີຫຸ້ມຫົວ. ມັນກໍຊິບໍ່ຈົບຄືເກົ່າແຫຼະນີ້ເນາະ ເບິ່ງຊົງ. ຄືມັນຈັບຈຸດບໍ່ໄດ້ເລີຍ. ອັນເຈົ້າຈື່ບໍ່ ແບບວ່າທີ່ເຈົ້າເປັນ ຄົນເຮົານະ ມັນເປັນ ເວົ້າຂໍໂທດນຳ ປະຈຳເດືອນ ມັນເປັນເດືອນລະເທື່ອແມ່ນບໍ່? ຄົນປົກກະຕິແມ່ນບໍ່? ໂດຍ. ຄືຍົກຕົວຢ່າງວ່າເຈົ້າເປັນວັນທີຫຍັງ ເຈົ້າຈື່ບໍ່? ບໍ່. ແລ້ວເຮົາເປັນຄື ຈະຊິຍົກຕົວຢ່າງວ່າ ແຕ່ເປັນແລກໆຫັ້ນນະ ເປັນແລກໆທີ່ມັນປົກກະຕິ ແຕ່ເຈົ້າເປັນທຳອິດນັ້ນ ເຈົ້າຈື່ຢູ່ບໍ່? ເຈົ້າເປັນເດືອນໜຶ່ງຈັກເທື່ອ? ແຕ່ເຈົ້າເລີ່ມເປັນແລກໆນະ. ທຳອິດນະກະເດືອນລະສອງເທື່ອ ແລ້ວກະສອງເທື່ອ. ສອງເທື່ອແຕ່ແລກເລີຍເຫລອ? ໂດຍ. ສອງເທື່ອ ແລ້ວກໍມາບັດນີ້ກໍສາມສີ່ເທື່ອ. ປະມານວັນທີຫຍັງ ເຈົ້າຈື່ຢູ່ບໍ່? ບໍ່ ມັນກໍດົນໄປ ຕອນນັ້ນເຮົາກໍບໍ່ຄິດວ່າມັນຊິເປັນແບບຊີ້ນະ ເຮົາກໍບໍ່ໄດ້ຈື່. ກູໝາຍວ່າເຈົ້າເປັນ ຄັນວ່າຄົນເປັນເດືອນລະເທື່ອນີ້ ປະມານວັນທີ 22 ຊີ້ເນາະ ວັນທີ 22 ຂອງເດືອນ. ໂດຍ. ປົກມາມັນເປັນ ປົກມາມັນເປັນ ແຕ່ວ່າວັນນີ້ມັນເລີຍມາວັນທີ 30 ວັນທີ 1 ວັນທີຫຍັງມັນເປັນອີກນີ້ ມັນບໍ່ແມ່ນຕົວນັ້ນຫັ້ນນະ. ຕອນເຈົ້າໄປກວດເຈົ້າເປັນບໍ່? ບໍ່ ເຊົາ. ຮະ ຜ່ານມາຈັກມື້ໜຶ່ງນີ້? ແມ່ນແຫຼະ. ສາມ ສາມມື້ມື້ນີ້. ໄປກວດວັນເສົາ. ກໍສະແດງວ່າມັນຍັງຢູ່ໃນວັງວົນອັນເກົ່າທີ່ເຈົ້າເຄີຍເປັນຢູ່ ອັນນີ້ນະ. ຈັກວ່າເປັນນຳມັນເຊົາກິນຢາບໍ່? ຄັນກິນຢາເຈົ້າມັນຢຸດ. ເຈົ້າກິນຢາຮາກໄມ້ບໍ່? ເຊົາແລ້ວ ຫຼັງຈາກມື້ເຮົາໄປກວດມື້ນັ້ນເຮົາເຊົາກິນ. ແລ້ວເຮົາກໍມາ ເຮົາກໍບໍ່ໄດ້ ຄຸມື້ນີ້ຍັງກິນຢູ່ບໍ່? ບໍ່ໄດ້ກິນເລີຍ. ບໍ່ໄດ້ກິນເລີຍ. ເຈົ້າຄິດວ່າມັນເຊົາຍ້ອນຢາຮາກໄມ້ຫັ້ນ? ແມ່ນເລີຍ. ເຈົ້າບໍ່ໄດ້ຖາມໂຮງໝໍເພິ່ນບໍ່ຊະວ່າແນວໃດ? ຕ້ອງກິນຄຳ ຕ້ອງກິນດົນປານໃດຈັ່ງໃດ? ບໍ່. ມັນກະຊິເຊົາໄວປານນັ້ນບໍ່? ເຫັນວ່າເຈົ້າກິນດຳມື້ເຈົ້າກໍຢາແຫຼະ. ເຮົາກິນຮາກໄມ້ ເຮົາແບບບໍ່ໄດ້ກິນຮາກໄມ້ຕັດບາດ. ຮະ? ເຮົາໄປກິນປາແດກກິນເລີຍ. ເອີ. ເອົາມາກິນຂອງດອງ. ກິນປາແດກບາດນີ້. ໂອ້ຍເນາະ. ໄປກວດວ່າບໍ່ໄດ້ເປັນຫຍັງກໍກິນເລີຍ. ໄປເລີຍ. ໂຊກໍວ່າ ໂອ້ ມັນຊິໄປເຊົາໄວປານນັ້ນເນາະ. ເອີ ຄົນບາງຄົນກິນຈຸກກິນຈິກຢູ່ແລ້ວນະ ຄົນບາງຄົນ ຄົນມັກກິນ. ໂດຍ. ກໍບໍ່ຕິດອກ ແຕ່ວ່າເຈົ້າກໍພໍຊິອົດແດ່ ໃຫ້ເຫັນວ່າກັນເນາະ. ຫຼືວ່າບໍ່ເຊົາແລ້ວກໍອົດບໍ່ໄດ້ ໄປກວດເຫັນບໍ່ເຫັນ ບໍ່ເຊົາແລ້ວກໍກິນເລີຍເດ້. ເອີຍ ເມື່ອຍນຳເດ້. ບອລີວ່າກໍຍັງບໍ່ຊົວປານໃດດອກ. ທີ່ເພິ່ນວ່າບໍ່ມີ ບໍ່ມີຫຍັງ ບໍ່ມີຫຍັງ. ລາວວ່າ ນ້ອງໄປກວດພາຍໃນບໍ່? ເຮົາວ່າບໍ່ ເຮົາວ່າບໍ່ໄດ້ໄປກວດ ໄປເອໂກເບິ່ງຊື່ໆ ແມ່ນບໍ່ເອໂກ? ເຮົາບໍ່ໄດ້ກວດພາຍໃນ. ກວດພາຍໃນ ກວດພາຍ ໃນຢູ່ຊັ້ນສູງ. ຢູ່ຊັ້ນສູງ. ຄັນຢາກໃຫ້ຄັກຕ້ອງໄປພຸ້ນແຫຼະ. ນັ້ນແຫຼະ ໄປໄທພຸ້ນແຫຼະ. ເຮົາໄປວ່າ ແນວນັ້ນແຫຼະ ບໍ່ຊົວດອກ. ຄັນຢູ່ພຸ້ນເວົ້າຊິຊົວກວ່າ. ແມ່ນ ເພາະວ່າ FC ເພິ່ນກໍຄອມເມັນ. ແມ່ນ ຄືບອລີເວົ້າແຕ່ແລກນັ້ນແຫຼະ ບໍ່ຊົວ. ມັນບໍ່ຊົວ ແຕ່ວ່າກໍບໍ່ໄດ້ປະໝາດເພິ່ນໄດ໋ ວ່າໝໍຢູ່ພີ້ ຜູ້ກັບໝໍເກັ່ງກໍເກັ່ງຄືກັນ ແຕ່ວ່າບາງໝໍກໍແບບວ່າມັນບໍ່ຊົວນະ. ຄືບາງທີເຮົາ ຄືຍົກຕົວຢ່າງຫຼາຍເຄສທີ່ບອລີກັບທີມງານຊ່ອຍທີ່ຜ່ານມານະ ເຮົາກວດຢູ່ພີ້ນີ້ ເຂົາເຈົ້າບອກບໍ່ມີຫຍັງ ບໍ່ມີຫຍັງ. ໂດຍ ແຕ່ພໍເຮົາໄປພຸ້ນແລ້ວ ແກ່ແປ້ງເລີຍ ເພິ່ນວ່າ ນີ້ແບບນີ້ ແບບນີ້ ແບບນີ້ ເປະເລີຍ. ໂດຍ ນະ ມັນຕ່າງກັນແບບວ່າຄົນລະເລື່ອງ. ເພິ່ນເວົ້າຢູ່ພີ້ບໍ່ມີຫຍັງ ແຕ່ພໍເຮົາໄປກວດຢູ່ພຸ້ນ ເພິ່ນວ່າ ເຈົ້າເປັນແບບນີ້ເດີ ແບບນີ້ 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 ແບບນີ້ນະ ແລ້ວເຮົາມາເບິ່ງມັນກໍເປະເລີຍນະ. ໂດຍ. ຫັ້ນນະ ແຕ່ຄືບອລີເວົ້ານຳອັນນ້ອງເພິ່ນ ອັນນັ້ນກະຕາມທີ່ເບິ່ງຄລິບນ້ອງເພິ່ນນັ້ນກະໄດ້ເບິ່ງ ແລະກະເຮົາມາເບິ່ງ ໝໍເວົ້າວ່າ ສອງໂຮງໝໍນີ້ຄືກັນແມ່ນບໍ່? ໂດຍ ເພິ່ນວ່າບໍ່ມີຫຍັງ ແລ້ວກໍມາເບິ່ງສະພາບຕົວຈິງເຈົ້າ ເຈົ້າກໍວ່າບໍ່ໄດ້ເຈັບແມ່ນບໍ່? ຜູ້ນີ້ກໍວ່າບໍ່ໄດ້ເຈັບ ກໍຄິດວ່າ ເບົາລີຄິດໃນໃຈຄືຊິເຊົາຍ້ອນຮາກໄມ້ຫັ້ນແຫຼະ ເພາະວ່າເພິ່ນກິນຮາກໄມ້ຫັ້ນນະ. ໂດຍ. ເພາະບາງຄົນກໍມັນເປັນບໍ່ຫຼາຍ ມັນທັນເປັນບໍ່ນັ້ນແລ້ວກໍເຊົາກໍມີເນາະ ກິນຮາກໄມ້ກໍບໍ່ປະໝາດເພິ່ນຕົວນີ້ກໍ. ໂດຍ ເຮົາກິນຮາກໄມ້ປະມານທິດກວ່າໆນີ້ແຫຼະ ແລ້ວເຮົາກໍໄປກວດ ແລ້ວກໍກັບມາຮ່ຳຂອງດອງຂອງຫຍັງ ຄິດເລີຍ ຍາວເລີຍບັດນີ້. ໂອ້ຍເນາະ ແຕ່ວ່າມັນບໍ່ໄດ້ເຈັບແຮງຄືແຕ່ກີ້ບໍ່? ບໍ່. ກໍງົດກ່ອນ ຂອງກະວ່າມັນຜິດກໍໄດ້. ໂດຍ. ກໍຮາກໄມ້ກໍໄປກິນອີກກໍໄດ້. ເວົ້າ ຮູ້ວ່າບໍ່ໄດ້ຜ່າຕັດເລີຍ ກິນເລີຍ ສະດິ້ງສະດີດບາດນີ້. ແມ່ນເລີຍ ແນວບໍ່ໄດ້ເປັນຫຍັງແລ້ວ ບໍ່ໄດ້ເປັນຫຍັງ. ເອີຍເນາະ ກໍໂລ່ງໃຈນຳຢູ່ ແຕ່ກີ້ກໍຄິດນຳຢູ່ວ່າຢ້ານໄດ້ຜ່າຕັດ ກໍບາບ ແຕ່ພໍໄດ້ວ່ານ້ອງເພິ່ນວ່າບໍ່ມີຫຍັງ ກໍດີໃຈນຳຢູ່ ບໍ່ແມ່ນວ່າດອກ ແຕ່ວ່າເຈົ້າກັບມາ ເຈົ້າໄປຕິດຈັກກະຈັ່ນບໍ່? ເຈົ້າໄປຕິດເອງບໍ່ ຈັກກະຈັ່ນມາຂາຍນີ້? ໂດຍ. ແລະຍ່າງມາ ໄປຂຽດໃຜໄປກ້ານ? ຂຽດແມ່. ແມ່ເຈົ້າໄປກ້ານ. ໂດຍ. ແລ້ວເຈົ້າມາຂາຍ ເຈົ້າຍ່າງມາບໍ່ລະ? ຍ່າງ. ຍ່າງມາ. ກັບໂຕຂອງໜັກນີ້ແຫຼະ ເຮັດຂອງໜັກ ເຮັດຂອງໜັກນີ້ແຫຼະ ອັນກ່ຽວກັບພວກນີ້ນະ ຕາມທີ່ພໍຮູ້ໆມາ. ຍ່າງຫຼາຍ ແລ່ນນີ້ແຫຼະ ມັນກະທົບກະເທືອນນະ. ວານນີ້ກໍເຫັນແລ່ນອີກ ວານນີ້. ຮະ ແລ່ນໄປໃສ? ແລ່ນໄລ່ງົວ. ແລ່ນໄລ່ງົວ. ໂດຍ. ມັນຫ້າມບໍ່ໄດ້ເນາະ ມັນກໍເຂົ້າໃຈຢູ່ດອກ. ໂດຍ. ຈັກຊິບໍ່ໃຫ້ຍ່າງ ຈັກຊິໄປແນວໃດ ລົດມັນບໍ່ມີເນາະ ອັນກໍເຂົ້າໃຈຢູ່. ຊິຂັບລົດໄຖ. ເອີ ໂອ້ຍ ຂີ່ລົດໄຖມັນກໍຮ້ອນຊ່ຳຍ່າງແລ້ວນະ ຄັນຊິເວົ້າກໍບ້ານເຮົາ ກວ່າຮອດຍ່າງອີກ ນະ ຂີ່ລົດໄຖ ຮ້ອນນຶກໆ ເວົ້າຂໍໂທດ ຄັນຜູ້ນົມໃຫຍ່ກັບນົມຍານນະ ພີ່ນ້ອງ ກໍຂໍໂທດເນາະ ອີ່ຫຼີ ເອົ້າ ທາງບ້ານເຮົາເນາະ ຄືຮູ້ຫັ້ນແລ້ວ. ໂດຍ. ເອີ ຍຶກ ເອົາອີ່ຫຼີ ເຈົ້າກໍວ່າບໍ່ເຫັນແມ່ນລະຫວາ ເອີ ຄັນຂີ່ໄກໆນີ້ກໍຢູ່. ເບິດເທົ່າໃດໄປກວດຫັ້ນນະ ສອງໂຮງໝໍ? ປະມານ 600 ບາດນີ້ແຫຼະ ຖ້າເປັນເງິນໄທ. ເອີ ບໍ່ຫຼາຍປານໃດ. ແສນປາຍ ໂຮງໝໍແລກກັບ 200,000 ປາຍ. ກວດຊື່ໆເດ້ ບໍ່ໄດ້ເອົາຫຍັງໃຫ້ແມ່ນບໍ່? ບໍ່ ບໍ່ເອົາຢາ. ເຮົາມີແຕ່ໄປເອໂກຊື່ໆ ຕວດເລືອດເອໂກ. ກໍທຳມະດາຊະ ເບິດບໍ່ພໍພັນຊະ. ເຮັດແນວໃດສະບັດນີ້ເນາະ? ແຕ່ວ່າເຮົາກໍວ່າ ຄັນວ່າຟັງອາການເບິ່ງ ຄັນນ້ອງເພິ່ນເຈັບມາອີກກໍມີແຕ່ ຫາທາງໄປກວດເບິ່ງຢູ່ໄທເທົ່ານັ້ນແຫຼະ ອ້າຍວ່າ ຄັນວ່າພໍມີເງິນມີທອງນີ້ ມີ ເງິນນະກໍຍັງມີຕອນນີ້ນະ ນຳເຮົານີ້ມີຢູ່ ກັບນຳໄອ້ຕູນກໍ 6 ລ້ານ ລາວກໍວ່າໄປກວດ ໃຫ້ໄປກວດ ຄະແນນວ່າ ລາວມອບໃຫ້ເຈົ້າບໍ່? ບໍ່ໄດ້ມອບບໍ່? ຢືມລາວບໍ່? ມອບແລ້ວ ແຕ່ເຮົາໃຫ້ລາວຖື ເຮົາຢ້ານມັນເສຍ. ອໍ ຈິງໆລາວຊິມອບໃຫ້ເຈົ້າເກັບໄວ້. ໂດຍ ເຮົາຢ້ານມັນເສຍ ເຮົາ 6 ລ້ານ ເຮົາໄປຖືນຳຢູ່ ເມືອບ້ານກໍຄ້ອນໝອກໃສ່ຄໍກໍຕາຍເດ້. ຈັກມັນຊິຂາຍ ຈັກມັນເຮັດໄດ້ເນາະ. ເຈົ້າຢາກເຮັດແນວໃດ ຖ້າໃຈເຈົ້າ ຢູ່ເບິ່ງກ່ອນບໍ່ ຫຼືວ່າແນວໃດ ຫຼືວ່າຊິໄປ ໄປບໍ່ ຫຼືວ່າແບບໃດ? ກະຖ້າຟັງເບິ່ງກ່ອນ. ຄັນຄືຕອນນີ້ນີ້ນ້ອງເພິ່ນກະເປັນອັນນີ້ຢູ່ນີ້ ຄະແນນວ່າໄປກວດກະບໍ່ໄດ້ຄືເກົ່າ. ແມ່ນ ເພາະວ່າມັນຕ້ອງໄດ້ກວດພາຍໃນເດ້. ບໍ່ຮູ້ເລີຍອ້າຍ ໂຕນີ້ບໍ່ຮູ້ປານໃດ ກ່ຽວກັບໂຕນີ້. ໂດຍ ຕາມທີ່ໄດ້ຍິນມາຄ່າວໆຫັ້ນນະ ເພິ່ນເວົ້າວ່າ ໂດຍ ຕ້ອງບໍ່ເປັນປະຈຳເດືອນຫັ້ນນະ ເພິ່ນຈະກວດພາຍໃນໄດ້. ມົດລູກນີ້ຕ້ອງປົກກະຕິນະ ຄວາມໝາຍວ່າຕ້ອງບໍ່ທຳງານນະເນາະ. ໂດຍ. ກໍຟັງເບິ່ງກ່ອນກໍໄດ້ ຄັນວ່າບໍ່ໄດ້ເຈັບແຮງກະ ຄືຄັນວ່າ ຄືທີ່ນ້ອງເພິ່ນວ່ານ້ອງເຈັບນີ້ ອາດຈະເກີດຈາກເປັນອັນນີ້ກໍໄດ້ ເພາະບາງຄົນເປັນນະມັນເຈັບຢູ່ແລ້ວເດ້. ຕາມທີ່ພໍຮູ້ມານະ ຊ່ວງໄລຍະລະຫວ່າງທີ່ເປັນນີ້ນະ ຊ່ວງລະຫວ່າງທີ່ເປັນນີ້ມັນເຈັບຢູ່ແລ້ວ ບາງຄົນກໍເຈັບທ້ອງ ບາງຄົນກໍຄືວ່າວິນຫົວວິນຫາງໄປບໍ ໂດຍ ຕາມໄດ້ຍິນເຂົາເຈົ້າວ່າ ຊິເຮັດແນວໃດເນາະ ສາວແຕວກໍວ່າເປັນໄດ໋ ສາວແຕວນະ ເປັນ ບໍ່ ຈັກບໍ່ສາວແຕວ ເປັນຄືກັນນີ້ ມັນເວົ້ານີ້ ແມ່ນ ແຕ່ຍັງບໍ່ໄດ້ຖາມລາຍລະອຽດລາວຄັກ ລາວສົ່ງຫາ ລາວວ່າໃຫ້ຊື້ຢາມາໃຫ້ ລາວວ່າ ເປັນຄ້າຍໆກັນນັ້ນແຫຼະ ເລືອດມັນອອກບໍ່ຄ່ອຍຢຸດ ລາວວ່າ ຍັງບໍ່ໄດ້ໄປຖາມຂ່າວຢູ່ ອັນນັ້ນກໍໄດ້ ກໍເລີຍນຶກເຖິງ ໂອ້ ເປັນອັນດຽວກັບນ້ອງນ້ອຍຫວາ ຫຼາຍຄົນຢູ່ໃດ໋ ຜູ້ຍິງເປັນນະ ເປັນຫຼາຍໆ ແມ່ນ ຫຼາຍໆ ຄືບາງຄົນນະ ກໍຜູ້ເພິ່ນຍັງບໍ່ທັນໄດ້ຜົວ ເອື້ອຍຢູ່ບ້ານນະ ກໍເປັນແພດຫັ້ນນະ ກໍລາວວ່າສ່ຳໜ່ວຍໄຂ່ໄກ່ນີ້ ແຕ່ວ່າລາວອັນກິນຢາເອົາແລ້ວມັນລົງ ລາວວ່າມັນຄ່ອຍແວບລົງ ລາວຍັງບໍ່ໄດ້ຜົວບໍ່ໄດ້ລູກ ແລ້ວລາວບໍ່ຢາກຜ່າຕັດຫັ້ນນະ ແລ້ວລາວກິນຢາແລ້ວມັນແວບ ລາວວ່າ ປັດຈຸບັນນີ້ລາວກໍບໍ່ໄດ້ຜ່າຕັດເລີຍ ຜູ້ອັນໂຕນລາວຖາມເຈົ້າຫັ້ນເດ້ນ້ອງນ້ອຍ ໂດຍ ຮູ້ຢູ່ ແນວໃດຊັ້ນເນາະ ຟັງເບິ່ງຫັ້ນແຫຼະ ແຕ່ວ່າບໍ່ວ່າຕິ ໄປກວດເບິ່ງຊິບໍ່ເຫັນຫຍັງເລີຍເນາະ ແຕ່ເກົ່າກໍແມ່ນຢູ່ໃດ໋ ລາວຫວຽດກໍບໍ່ໄດ້ປະໝາດລາວໃດ໋ ລາວກວດເບິ່ງກໍ ຄືໂລກກະເພາະກະແພນີ້ ລາວເຊັກເບິ່ງນີ້ກໍແມ່ນຢູ່ ຢູ່ໂຮງໝໍ ແຕ່ກໍວ່າບໍ່ພາດປານໃດ ເພິ່ນບໍ່ໄດ້ແນະນຳແນວໃດບໍ່ຊະ? ເຮົາບໍ່ເຂົ້າໃຈຈັກເພິ່ນເວົ້າ ເພິ່ນວ່າໃຫ້ຕິດຕາມອາການວ່າ ຟັງ ເບິ່ງ ມື້ນັ້ນເພິ່ນກໍໂທມາຢູ່ ເພິ່ນໂທມາຫາເຮົາ ມື້ວານມື້ຊືນໂທມາຫາເຮົາ ເປັນຈັ່ງໃດວ່າອາການ ຄົນໃດໂທ? ຈັກຄົນໃດ ເພິ່ນເອົາເບີ ໝໍບໍ່? ໝໍບໍ່? ແມ່ນແຫຼະ ໜ້າຈະເປັນໝໍແຫຼະ ມື້ເພິ່ນເອົາເບີເຮົາມື້ນັ້ນເດ້ ໜ້າຈະໝໍລາວຫວຽດ ລາວດີຢູ່ ອ້າຍຫວຽດນະ ກະເຄີຍໄປຫາລາວເລື້ອຍຢູ່ ແຕ່ວ່າຄັນວ່າ ຄືອ້າຍຂຽວເດ້ ອ້າຍຂຽວທ້ອງໃຫຍ່ໆນະ ພາໄປລາວກໍ ໂອ້ ວ່າຍອມໆ ລາວກໍ ຄັນເອົາບໍ່ໄດ້ ລາວປັດ ລາວປັດໄປໂລດ ຫຼາຍຄົນຢູ່ພາໄປ ເພິ່ນຍອມ ເພິ່ນວ່າຍອມກໍຍອມນະ ແຕ່ວ່າຍອມນະ ເຮົາໄປໄທ ຢູ່ໄທບໍ່ຍອມນະ ເພິ່ນຮັກສາໄດ້ ເຊົາເດ້ ອ້າຍຂຽວລາວກໍບໍ່ເຊົາຂາດຢູ່ຄູ່ມື້ ແຕ່ກໍຢູ່ໄດ້ເທົ່າຄູ່ມື້ນີ້ເດ້ ຫັ້ນກະ ອັນນ່າ ແຕ່ວ່າຫຼາຍຄົນກໍດີຢູ່ນຳໂຮງໝໍລາວຫວຽດນີ້ ກໍບໍ່ປະໝາດເພິ່ນ ນັ້ນກະ ຟັງເບິ່ງກ່ອນເນາະ ໂດຍ ຄັນວ່າມັນແນວໃດ ຄັນວ່າກະວ່າມັນອັນນັ້ນກະ ແຕ່ວ່າຫຼາຍຄົນເພິ່ນວ່າບໍ່ໃຫ້ປ່ອຍໄວ້ເຫິງນະ ໂລກອັນນີ້ນະ ບໍ່ໃຫ້ປ່ອຍໄວ້ເຫິງ ຖ້າເຫິງແລ້ວແຮ່ງຊິຮັກສາຍາກ ເພິ່ນວ່າ ມັນເປັນມະເລັງມະເລັງໄປ ແມ່ນ ແມ່ນ ເປັນມະເລັງມົດລູກມົດລີກໄປ ເວົ້າກັບໂລກຜູ້ຍິງນີ້ເນາະ ຊິເວົ້າແນວໃດ ຕ້ອງໃຫ້ຜູ້ຍິງແຫຼະເວົ້າກັນ ເຮົາພັດຜູ້ຊາຍບັດນີ້ ໃຄເທົ່າວ່າມີຄອບຄົວແດ່ ຍັງພໍເຫັນແດ່ນະ ຄັນວ່າເປັນໄວລຸ້ນໄວລິນແດ່ ແຕ່ກີ້ກໍຊິບໍ່ຄ່ອຍຈັກປານໃດດອກ ວ່າເປັນແນວນີ້ແນວນີ້ ແນວນັ້ນແນວນີ້ ແຕ່ກໍຫຼາຍຢູ່ ຄົນວ່າຄົນເປັນຄືນ້ອງນີ້ກໍໄດ້. ໂອເຄ ແລ້ວບັດນີ້ເຮັດແນວໃດ? ເອົາດິນເຂົ້າບໍ່? ເຂົ້າດິນເຂົ້າເຮືອນບໍ່? ໂດຍ. ຂຸດນຳໄຮ່ນາຫັ້ນບໍ່? ໂດຍ ແມ່ນແຫຼະ ກົກໄຮ່ ໃຜເປັນຄົນຂົນ? ພໍ່ຕູ້ນີ້ຜູ້ດຽວເຈົ້ານີ້? ກັບອ້າຍ. ຢູ່ໃສ ຢູ່ໃສອ້າຍເຈົ້າ? ອາຍແລ້ວ ໄປແລ້ວ ອາຍແລ້ວ ໄປແລ້ວ. ໂອ້ຍເນາະ ກິນເຂົ້າ ພາກັນກິນເຂົ້າແລ້ວຕິ? ຍັງ ຍັງຢູ່. ຫິວຢູ່ບໍ່? ຫິວຢູ່ ຫິວຢູ່. ເຮົາກໍຍັງບໍ່ກິນເຂົ້າເລີຍ. ໄດ້ຈັກພັນ? ໄດ້ຈັກພັນຂາຍຂຽດຂາຍຈັກກະຈັ່ນ? ໄດ້ເທົ່າໃດວະ 675. ຍັງດຸຄືເກົ່ານະເຈົ້າກັນເນາະ. ນັ່ງແຕ່ຈັກໂມງ? ມາປະມານຫວ່າງ 7 ໂມງ 7 ໂມງເຄິ່ງນີ້ແຫຼະ. ປາດໂທ້ ຫາກະເບິດຫວ່າງໜຶ່ງນີ້ບໍ່? ໂດຍ. ຫຼາຍບໍ່ຈັກກະຈັ່ນ? ຈັກກະຈັ່ນ 80 ໜຶ່ງ ໄປໜ້ອຍດຽວໜຶ່ງ ແຕ່ມາໃຜເບິດ. ຈັກກະຈັ່ນ 80 80 ໂຕ. ໂດຍ ໄດ້ຈັກພັນ 80 ໂຕ? ຕັກໆໆ 40 ພັນ. ແຕ່ວານນີ້ 100 ໂຕກໍ 40 ພັນ ມື້ນີ້ 80 ໂຕກໍ 40 ພັນ. ອັນນັ້ນ ບາງຄົນກໍຈະຂາຍ ບາງຄົນຂາຍບໍ່ຄືກັນເດ້ ບາງມື້ກໍຂາຍບໍ່ຄືກັນ. ມື້ໄດ້ຂາຍ ມື້ບໍ່ໄດ້ຂາຍເດ້. ບາງຄົນກໍ 50 ໂຕ 30 ພັນ. ມັນຖືກໂຕເທົ່າໃດວະ? ໂຕລະ 500 ບໍ່? ບາງຄົນກໍ 100 ໂຕ 20 ພັນ ອີງຕາມແຕ່ຄົນທີ່ຂາຍ. ມັນຄືສະໝ້ອຍຢູ່ເນາະຫຼະເນາະ. ອ້າວ ມັນ ຄືບໍ່ໄດ້ຍິນສຽງມັນຮ້ອງວະ? ມັນແດດເດ້ຈັກໜ້ອຍ. ຕອນແລງພຸ້ນບໍ່? ແລງຈັກໜ້ອຍ. ເບິ່ງ ແປັບໜຶ່ງຊິເອົາອັນນີ້ມາສູ່ກິນເດີ. ບໍ່ທັນກິນເຂົ້າກິນນ້ຳຕິ. ແຈ້ງຢູ່ບໍ່? ໂອເຄ ໂຕະ ກິນເບິ່ງດູ ຈັກວ່າແຊບບໍ່ຈັກ ອັນເນາະ. ໂດຍ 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 ເວີຍ ບິນໄປໃສ? ເອົາ ເອົາ ເດີ ພໍດີເລີຍ ຄົນລະກ້ອນເຮົາ ຫ້າກ້ອນພໍດີ. ເຂົ້າຈີ່ປາເຕ ກິນເບິ່ງ. ກິນອີ່ຫຼີເດ້. ເອີ ກໍກິນອີ່ຫຼີຫັ້ນແຫຼະ ແລ້ວແຕ່ ແລ້ວແຕ່ເຈົ້າ. ຄັນວ່າຊິໄປກວດກະ ມື້ນີ້ວ່າງຢູ່ ມື້ນີ້ ມື້ອື່ນບໍ່ວ່າງ. ແຕ່ມື້ນີ້ໄດ້ບໍ່? ມື້ອື່ນຊິພາແມ່ຕູ້ໄປອີກ. ແມ່ຕູ້ທີ່ເຂົ້າ ທີ່ເຂົ້າ ມື້ວານນີ້ກໍໄປ. ບໍ່ ແລ້ວກໍເປັນແນວໃດອ້າຍແມ່ຈັນ? ຄືກໍໄຄຢູ່ ແວະມາຢ້ຽມກິນນີ້ກະ ບາດນີ້ເພິ່ນນັດທີ່ເຂົ້າບາດ ອາທິດສາມເທື່ອບາດນີ້. ໂອ້ ແຮງທີ່ ຫຼາຍຂຶ້ນ ແຮງຫຼາຍຂຶ້ນ. ແຕ່ກີ້ອາທິດສອງເທື່ອ ບາດນີ້ອາທິດສາມເທື່ອບາດ ມື້ບາມື້ນະ ມື້ບາມື້ໄປ ບາມື້ໄປ. ແຮງໜັກເຂົ້າເລື້ອຍໆ. ຕົນວ່າເນາະ ຄືຊິເມື່ອຍ ຂີ່ລົດກໍເພາະ ໜ້າຊີດເບິດ ຄືເຫັນນັ້ນແຫຼະ. ຈັກແນວຊິເວົ້າ ຂີ່ລົດ ເມື່ອຍ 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 ເປັນໂລກອີ່ຫຍັງທີ່ແບບ ປາໂທ້ ທໍລະມານ. ຫຼົບໄປຫຼົບມາຈົນຄ່ຳຈົນເດິກ ມື້ວານນີ້ກໍເພື່ອຊິຮອດເຮືອນ. ຈັກຄົນແນວຊິວ່າ ມື້ນັ້ນນອນເຮືອນເຈົ້າເລີຍບໍ່? ນອນໃສມື້ນັ້ນ? ບ້ານພັກ ບ້ານພັກ. ເອີ ເບວເພິ່ນ. ອໍ ຍັງໄຄມີໝູ່ຢູ່. ແລ້ວກໍຕື່ນມາແລ້ວກໍມາບໍ? ກິນເຂົ້າກ່ອນ ມາກິນເຂົ້າຢູ່ຫັ້ນກ່ອນ. ເອີ ກໍທຳມາ ເອີ ກິນເຂົ້າແລ້ວເຮັດຫຍັງອີກ? ເອົ້າ ຄັນຊິເວົ້າໃຫ້ລະອຽດປານນັ້ນກໍເວົ້າເບິດ. ມາເລີຍ ກິນເຂົ້າແລ້ວກໍເຂົ້າຫ້ອງນ້ຳບໍ? ບໍ່ ໄປ ກິນນ້ຳ ເອີ ກິນນ້ຳ ໄປຫາພໍ່ຊ່າງ. ເອີ ໄປຫາພໍ່ຊ່າງແດ່. ເອີ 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 ມີເທົ່ານີ້ລະເຮືອນກັນເນາະ. ມີເທົ່ານີ້ແຫຼະ. ເວົ້າຄວາມໝາຍວ່າຍັງຊິບໍ່ໄດ້ເຮັດຫຍັງຕໍ່ບໍ? ງົບນຳທີມງານກໍບໍ່ໄດ້ມີບໍ? ບໍ່ມີ. ສຳໝ້ອຍຢູ່ຕິ? ນຳເຮົານີ້ກໍມີແຕ່ຕົວວ່າຄ່າກວດນີ້ແຫຼະ ກໍຍັງບໍ່ຮູ້ວ່າຈັກຊິເຮັດຫຍັງຕໍ່ ຄະແນນວ່າຟັງອາການ ເບິ່ງກ່ອນ. ແມ່ນ. ຄັນກະວ່າມັນດີຊົວ 100% ກໍຈັ່ງວ່າກັນ. ບາງຄົນກໍວ່າຊື້ລົດ ຊື້ລົດ ວ່າຊື້ລົດໃຫ້ນ້ອງເພິ່ນ. ຈັ່ງວ່າພີ່ນ້ອງ ເບິ່ງກ່ອນ ເບິ່ງສຸຂະພາບກ່ອນ. ແມ່ນ. ຄັນຊື້ລົດເບິດແລ້ວບໍ່ມີເງິນປົວພໍແຮງອີກ. ໄດ້ຂາຍນາຢູ່ແລ້ວ. ຄັນເປັນນາ ຄັນມັນອັນນັ້ນແຫຼະ ກະຊື້ລົດໃຫ້ກໍໄດ້ ລົດ 10,000 ກວ່າບາດກໍມີ ລົດຄືບໍລີຊື້ໃຫ້ນ້ອງພັນນະ. ແມ່ນ ຄັນວ່າຊື້ລົດນີ້ກະ 19,000 ໜຶ່ງ ຊິຈຸບຢູ່ ຄັນວ່ານຳເຮົາກັບບ່າວຕູນ 19,000 ລົດມືໜຶ່ງເລີຍເດ້ ລົດເວັບຮ້ອຍຫັ້ນແຫຼະ ຊື້ໃຫ້ນ້ອງພັນ ພໍຂີ່ແລ້ວ ສ່ຳນັ້ນກໍສ່ຳຊິຂີ່ເດ້. ຄືວ່າຄັນນັ້ນໃນເຮືອນອ້າຍບໍ່ ສີແດງ? ລົດຄັນເກົ່າ ເອີ ຕົວໃດ ລົດຕົວໃດ? ຮະ ມີຄັນໜຶ່ງ ຄືວ່າທ້າວນິວຊື້ລົດມາໃຫ້ ບໍ່ແມ່ນບໍ່? ບໍ່ແມ່ນເດ້ ບໍ່ແມ່ນລົດເພິ່ນ. ເອີ ຄືເຫັນຊ້ອນກັນຂີ່ອຶກກະທຶກຢູ່. ຢູ່ໃສ ຢູ່ໃສດຽວນີ້ ບໍ່ເຫັນ. ບ່າວນິວນະ. ເອີ ເພິ່ນວ່າຊິມາຢູ່ ໄປໃສ ມື້ນີ້ຮະ ຢູ່ບ້ານຫັ້ນບໍ່? ບໍ່ໄດ້ສົ່ງຫາ ເພິ່ນກໍບໍ່ໄດ້ສົ່ງຫາສຳໝ້ອຍຢູ່ ເຫັນສົ່ງຫາແຕ່ມື້ຊື້ລົດ. ເພື່ອເຫັນເພິ່ນເຮັດຫຍັງ ຕູ້ເພິ່ນບໍ່? ວ່າຊິມາລອງຂີ່ລົດໃໝ່ນຳຢູ່ ຈັກຢູ່ໃສ. ລາວວ່າຊິມາຢູ່. ດາວບໍ່ ຫຼືຊື້ສົດບໍ່ ຫຼືຈັ່ງໃດ ອັນນັ້ນກໍໄດ້. ເພິ່ນວ່າເພິ່ນດາວບໍ່? ດາວເອົາບໍ່? ລືມລະ ບໍ່ໄດ້ຖາມຊ້ຳເຈົ້າກໍໄດ້ ລືມລະ. ຄືໄດ້ຍິນຄ່າວໆວ່າດາວນີ້ແຫຼະ ຕາມໄດ້ຍິນວ່າ. ຈັກຊິແມ່ນເດືອນເທົ່າໃດແບບໃດ ຢ້ານໝໍ 200,000 ພຸ້ນໄປຈັກ ເບິ່ງຊົງ ລວມທັງເງິນດອກເງິນດາວ. ງວດກໍອອກລົດໃໝ່ເນາະ. ມີແຕ່ຜູ້ອອກລົດໃໝ່ເນາະ. ເຮົາເດ້ຊະ. ຊື້ລົດບໍ່ຊະ? ບໍ່ປົວບໍ່ລູກ? ບໍ່ປົວບໍ່? ຄັນບໍ່ປົວກໍໃຫ້ອ້າຍເພິ່ນຊື້ລົດມາໃຫ້ ຊິເປັນຫຍັງ? ບໍ່ປົວບໍ່? ບໍ່ເຊົາບໍ່? ເຊົາ. ເຊົາແລ້ວຕິ? ເຊົາແລ້ວ ເຊົາແລ້ວ. ອະນາຄົດຊິເປັນໃດກໍຢ່າມັນ. ແມ່ນແລ້ວ. ຂໍຂີ່ລົດກ່ອນ ຂີ່ນຳອ້າຍກໍໄດ້ດອກ ພາຂີ່ກໍໄດ້ດອກ. ວ່າຈະຂີ່ລົດກະບໍ່ຄືລົດຕົວເອງເນາະ. ເປັນວົງຍົກລໍ້ແທ້ເນາະ. ໂອ້ຍ ແຮງກະແທກຄັກ ທ້ອງນ້ອຍເຈົ້າ. ຍົກລໍ້ແລ້ວພໍດີ. ຟັງເບິ່ງກ່ອນ ອົດເອົາເນາະ. ປົວເບິ່ງໂລກເບິ່ງໄພກ່ອນ ໄດ້ຢູ່ດອກລົດນະ. ໂດຍ. ອາຍຸຍັງໜຸ່ມຍັງນ້ອຍຢູ່. ບໍ່ຮອດ 20 ປີບໍ່ໄດ້ບໍ່ ໃຫ້ກັນເນາະ. ເຖົ້າກ່ອນ. ຄັນວ່ານ້ອງເພິ່ນວົນວຽນແບບນີ້ນັ້ນບໍ່ໄດ້ເດ້ ບໍ່ໄດ້ ນອກຈາກມີໂຊກມີລາບ. ເອົາ ຄິດເບິ່ງ ໄປຫາໄປຂາຍ ມີໄດ້ 70 ປາຍພັນແມ່ນບໍ່? ກໍໄດ້ປະມານ 100 ກວ່າບາດຫາ. ຊື້ກິນຊະ. ຊື້ກິນຊະ ເບິ່ງ ມັນກໍບໍ່ໄດ້ຂາຍຄູ່ມື້ອີກ ປະເດັນບາດນີ້ ມັນກໍບໍ່ພໍຊິໄດ້ນະ ບໍ່ໄດ້ ອ້າຍວ່າຈັ່ງໃດກໍບໍ່ໄດ້ ນອກຈາກວ່າເຮົາມີແນວອື່ນເຮັດນະຊິໄດ້ ຖືກເລກບໍ່ ຫຼືວ່າເຈົ້າມີແນວອື່ນເຮັດທີ່ມັນໄດ້ ມີລາຍໄດ້ກວ່ານີ້ນັ້ນນະຊິໄດ້. ຂາຍນາບໍ່? ຄັນວົນວຽນຢູ່ເຮັດຄືເກົ່ານີ້ບໍ່ໄດ້ ຊິໄດ້ຈັ່ງໃດກໍບໍ່ໄດ້. ໂອເຄຊະ ພີ່ນ້ອງເອີຍ ປະມານນັ້ນແຫຼະ ມາຖາມຂ່າວນ້ອງນ້ອຍເພິ່ນ ພີ່ນ້ອງເອີຍ ມາກະຍັງ ອາການກະຍັງວາງໃຈບໍ່ໄດ້ນະ. ພໍມາເຫັນຕົວຈິງແລ້ວກໍໄດ້ ຍັງມີເລືອດມີຫຍັງອອກຢູ່ ແລ້ວກະຍັງມີອາການເຈັບທ້ອງໜ້ອຍໆ ປະຈຳເດືອນກໍຍັງມາຖີ່ຢູ່ 3-4 ມື້ຫັ້ນມາອີກແລ້ວ ພີ່ນ້ອງເອີຍເນາະ. ມື້ໃດມັນຊິຢຸດບາດນີ້ ເຈົ້າກະວ່າ? ຫາກໍເປັນ 3 ມື້ ປະມານຫວ່າງ 4 ມື້. ປ້າ ເປັນແລ້ວເປັນຫຶງອີກເດ້ເນາະ. 7 ມື້. ເປັນ ປ້າ ທີ່ໂທ້ ໂຕ່ງກໍໄດ້ເປັນຄຸບໍ່ຈັກບໍ່? ຂີ້ເລິກຂີ້ເລີ. ໄປຝາກນ້ອງເພິ່ນແດ່ເດີພີ່ນ້ອງເດີ ຈັ່ງໃດກະພີ່ນ້ອງມີຄຳແນະນຳແນວໃດດີໆ ກະສົ່ງມາບອກກັນແດ່ ບໍ່ຮູ້ຊິເຮັດຈັ່ງໃດເນາະ. ຍັງມີທາງດຽວຫັ້ນແຫຼະທີ່ເຮົາບໍ່ໄດ້ໄປ ຍັງບໍ່ໄດ້ໄປກວດຢູ່ຝັ່ງໄທ ຢູ່ໂຮງໝໍນີ້ໄປຫຼາຍໂຮງໝໍແລ້ວ ຢູ່ຄລີນິກນ້ອງເພິ່ນກໍໄປ. ໂດຍ. ຢູ່ເຊໂນກໍສອງໂຮງໝໍ ສອງສາມໂຮງໝໍແຫຼະ. ເອົາ ຢູ່ດີມີແຮງ ຝາກນ້ອງເພິ່ນແດ່ ພີ່ນ້ອງ ແນວໃດກໍຈັ່ງວ່າກັນ ຂອບອົກຂອບໃຈຫຼາຍໆເນາະ. ໂດຍ. ສະບາຍດີ. ໂອເຄ.